ບເຕັ້ນກິນລຳກິນ ແມ່ຍຸພິນເພິ່ນບໍ່ເຫັນດີ ເພິ່ນບໍ່ເມດຕາຄົນເຮັດນາໃສ່ວົງ. Savitina jitavā munindo tantejasā bhavatu te. Jitapaññāpadīpajalito sukānunantaṃ dhammapaṭṭhāpurimālavantaṃ iddhībhisaṅkhatamano jitavā munindo tantejasā bhavatu te jayamaṅgalāni. Nakkhattaṃ uttaraṃ iva gabbhinīyā ciñcāya duṭṭhavacanaṃ janakāyamajjhe santena somavidhinā jitavā bhavatu te jayamaṅgalāni. Jitavā munindo tantejasā bhavatu te jayamaṅgalāni. ຍາດຕິພີ່ນ້ອງຜູ້ທີ່ມາຮ່ວມເນາະ ຜູ້ມີວຽກມີທຸລະໄປກະເຊີນຮັບປະທານອາຫານເດີ ເພາະວ່າກິນແລ້ວຊິຟ້າວ ຜູ້ຟ້າວໄປວຽກກະມີເນາະ. ຝົນຕົກຫວາ? ມຶງນອນເດິກກັນບໍ່ນີ້? ມຶງນອນເດິກກັນບໍ່? ສຸດແມ່ນ. ບາດຄັນວ່າບໍ່ເອົາມາເບິດກະເອົາບາດອາຈານໃຫຍ່ມາສອງບາດກະໄດ້ເນາະ ເພາະວ່າມັນຊິບໍ່ມີໝ່ອງວາງ ອັນນັ້ນກະຈັດໃຫ້ໂຕະ ຫຼືວ່າເຈົ້າຊິຕ້ອງການໂຕະໃສ່ອາຫານບໍ່? ໄປຈັດໄວ້ມຸມໃດມຸມໜຶ່ງເນາະ. ເອົາບາດຂອງອາຈານໃຫຍ່ໃຫ້ມາສອງບາດກະໄດ້ເນາະ. ຖົງຫັ້ນກະແມ່ນຈັດ ມັດນີ້ ມັນເຫຼືອວະ ເຫຼືອກະເອົາອອກນອກບ້ານແດ່. ອັນພວກເຮົາ ອັນ ຈັກໜ່ອຍ ອັນ ຊິພາກັນຂຶ້ນໄປ ເພາະຈັກໜ່ອຍເຮົາຂຶ້ນໄປໄດ້ນີ້ເນາະ. ອັນເພິ່ນກຳລັງກິນເຂົ້າຢູ່ ແປັບໜຶ່ງເດີ ຖ້າແດ່ເດີ. ຄັນນ້ອງແກ້ວເອົາໄປພ້ອມຂອງກໍໄດ້. ອັນນີ້ຍັງບໍ່ທັນໄດ້ອັນນັ້ນ. ສອງ ສາມ ສີ່ ຂໍປະຊາສຳພັນ ໃນພະແນກເຝີ ຫຼືວ່າກ໋ວຍຕຽວ ເຮັດເຝີດິບຫ້າຖົງແດ່ ບໍ່ແມ່ນເຝີດິບ ເຝີແຍກເສັ້ນແຍກນ້ຳ ໃຫ້ທາງຈົວບວດໃໝ່ເພິ່ນວ່າ ຫ້າຖົງເດີ ຫ້າຖົງ ຫ້າຖົງ ໃຫ້ມືກ້ອງ ແຍກນ້ຳແຍກຕອນ ໃຫ້ມືກ້ອງ ພ້ອມທັງມືກ້ອງພ້ອມເພິ່ນວ່າ ໃນຈຳນວນຫ້າຖົງນັ້ນແຫຼະ. ຂອບໃຈ. ແສງ ແສງ ໄອ້ຫາດູ ບໍ່ ຜູ້ນັ້ນ ແສງ ຫຼານເຂີຍ ໄອ້ຫານ້ອງ ຂໍທຸກຢ່າງໃຫ້ຕື່ມ ທຸກຢ່າງນ້ອຍກໍໄດ້ນະ ພໍຊິໄດ້ກິນມື້ເຮືອນນະ ທຸກຢ່າງຫໍ່ອາຫານ ທຸກຢ່າງ ໄອ້ຫາເລີຍ ເອົາຫຼາຍໆຖົງໂລດ ເອົາຖົງໂລດ. ສອງ ສາມ ສີ່ ເດີ ຂໍປະຊາສຳພັນແດ່ ລົບກວນຍ້າຍລົດກັນນະ 7535 ເອົາ. ທຸກຢ່າງເນາະ ສຳເລັດສັກສິດ ພິທີທາງສາສະໜາ ກໍສຳເລັດເສັດສິ້ນແລ້ວ ກະຂໍຂອບອົກຂອບໃຈເດີ ນຳພີ່ໆນ້ອງໆເບິດສູ່ຜູ້ສູ່ຄົນເນາະ ທີ່ມາຕັກບາດ ຫຼືວ່າໄດ້ໃຫ້ຄວາມອົບອຸ່ນທີ່ສຸດໃນມື້ນີ້ເນາະ. ຂໍຂອບອົກຂອບໃຈອີກເທື່ອໜຶ່ງ ຂໍອວຍໄຊໃຫ້ພອນເນາະ ພີ່ໆນ້ອງໆເບິດສູ່ຜູ້ສູ່ຄົນ ແລະໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດກໍແລ້ວກັນເນາະ. ແລ້ວຊິມັດແຂນໃຫ້ຈົວນ້ອຍເດີບາດ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍຊິມາ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍຊິມັດ ຍັງຊິມັດແຂນໃຫ້ຈົວນ້ອຍທີ່ຊິມາ ໄປເອົາລົງທາລາກະຊິກ ແລ້ວຈັ່ງມາມັດແຂນເດີ ເວົ້າໄປເລີຍໂລດ ຂອບໃຈ ຂອບອົກຂອບໃຈຫຼາຍໆເນາະ ເອົາໄປເລີຍ ເອົາເຈົ້າລາກະຊິກເວົ້າເລີຍ. ເປັນປະທານໃຫ້ທາງນ້ອງຊາຍ ໃຫ້ຂຶ້ນເມືອງຟ້າເມືອງສະຫວັນ. ເອົາຕູ້ເຮົາມາ ໄດ້ຍໍມື ຈົນວ່າເກີດຊາດໜ້າ ຊາດໜ້າມີຈິງ ໃຫ້ໄດ້ເປັນສາວອ້າຍນ້ອງອີກຄືເກົ່າ ແລະກະໄດ້ພົບພີ່ໆນ້ອງໆອີກຄືເກົ່າເນາະ. ພາບບັນຍາກາດທີ່ໃນອັນນັ້ນນະ ເພິ່ນກໍສະແດງວ່າຝັງໃຈທີ່ສຸດໃນຕອນຈູດສົບມື້ນັ້ນເນາະ. ສົງສະການມື້ນັ້ນ ຜູ້ຂ້າກໍຍັງຝັງໃຈທີ່ສຸດ ພີ່ໆນ້ອງໆ. ມັນກໍຄືກັນກັບເບິ່ງແລ້ວຄືກັນກັບຄອນເສີດທີ່ເຮົາເຄີຍໄປມາ ກັນແນວດຽວກັນເລີຍ. ເປັນພາບທີ່ຝັງໃຈທີ່ສຸດ ພີ່ໆນ້ອງໆ ກໍຕອນຍັງມີຊີວິດຢູ່ ພີ່ນ້ອງກໍໃຫ້ການສະໜັບສະໜູນ ໃຫ້ຄວາມອົບອຸ່ນສຸດທີ່ສຸດເນາະ ຄືຜ່ານມາ ບໍ່ໄດ້ຕ່າງຫຍັງກັບພາບທີ່ເຮົາໄປຄອນເສີດຄັ້ງໃນພາກໃຕ້ເນາະ. ຄິດເຫັນຕົວນັ້ນ ເຫັນສະພາບຄົນຫຼາຍໆ ຕຳຕຶກລົງມາ ໂອ້ຍ ເປັນວ່າທີ່ພີ່ນ້ອງໃຫ້ການສະໜັບສະໜູນ ອຸ້ມຊູມາຕະຫຼອດ ຈົນເຖິງມາສົ່ງກັນບັດສຸດທ້າຍ ພີ່ນ້ອງ ມາສົ່ງກັນຢ່າງສົມບູນແບບເນາະ. ກໍຂອບໃຈຫຼາຍເດີ ຂໍໃຫ້ເປັນທີ່ເປັນນ້ອງກັນໄປຕະຫຼອດເນາະ. ອວຍໄຊອວຍພອນໃຫ້ພີ່ນ້ອງຈົ່ງມີສຸຂະພາບແຂງແຮງເນາະ ບໍ່ເຈັບບໍ່ໄຂ້ ໂຄວິດກໍຫ່າງໄປແລ້ວລະ.